ຄຳໄຊຍະວະລາມ ບ້ານເກີດຍ່າແມ່ສີເມືອງ ທີ່ຄຸ້ນໆຫູນັ້ນເອງພີ່ນ້ອງ. ນີ້ທາງເຂົ້າໄປນີ້ ມາຈຸດນີ້ກໍຈະເປັນມີຊ້າງໃຫຍ່ ຊ້າງສ້າງໃນວັນທີ 12 ເດືອນ 6 2000 ນີ້ເດີພີ່ນ້ອງເດີ ໄດ້ມາເຫັນກັບຕາແລ້ວພີ່ນ້ອງ. ໂຈະເພິ່ນເຊົານີ້ເບິ່ງ ຫຼາຍປີພໍສົມຄວນແລ້ວເພິ່ນປະໄວ້ນີ້. ຕ້ອງຕາມຫາບ້ານເກີດຍ່າແມ່ສີເມືອງພີ່ນ້ອງ. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ. ມື້ນີ້ຂ້າພະເຈົ້າຈະນຳພາທ່ານຜູ້ຊົມໄປຮັບຊົມຕາມຫາບ້ານເກີດຍ່າແມ່ສີເມືອງ ທີ່ທຸກຄົນຄຸ້ນໆຫູຢູ່ໃນນະຄອນຫຼວງວຽງຈັນ ນັ້ນກໍຄືນີ້ແຫຼະ. ຕອນນີ້ຂ້າພະເຈົ້າມາຢູ່ທາງເຂົ້າວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນບ້ານເກີດຍ່າແມ່ສີເມືອງນັ້ນເອງພີ່ນ້ອງ. ຕອນນີ້ຂ້າພະເຈົ້າມາຢູ່ແຄມທາງ 450 ປີ ທີ່ທ່ານຜູ້ຊົມເຫັນມາທາງຕົວນັ້ນ ກໍແມ່ນມາຈາກໄຟແດງດົງໂດກ ມາຮອດນີ້ກໍປະມານ 2.5 ກິໂລແມັດພີ່ນ້ອງ. ມາແລ້ວກໍຈະມາເຫັນປ້າຍນີ້ ຈະມາທາງນີ້ເຫັນປ້າຍວັດໂພຄຳໄຊຍະລາມໂຊກໃຫຍ່. ສ່ວນໄປທາງເບື້ອງນັ້ນກໍຈະໄປຊອດທ່ານາແລ້ງນີ້ພີ່ນ້ອງ. ເຂົ້າມານີ້ ມັນຈະເຫັນປ້າຍຢູ່ທາງເບື້ອງຂວາມື ວັດໂພຄຳໄຊຍະລາມ ບ້ານເກີດຍ່າແມ່ສີເມືອງ ທີ່ຄຸ້ນໆຫູນັ້ນເອງພີ່ນ້ອງ. ນີ້ທາງເຂົ້າໄປນີ້ ກ່ອນຈະໄປຕິດຕາມຮັບຊົມ ກໍຂໍຝາກກົດໄລ ກົດຕິດຕາມ ກົດກະດິ່ງແຈ້ງເຕືອນໃນຊ່ອງຢູທູບສະຫວັນບັນນາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ກໍຖືວ່າເສັ້ນທາງນີ້ສະດວກສະບາຍ ເຫັນບໍ່ ເປັນທາງ 450 ປີ ລົດແລ່ນວື່ນວັ່ນວື່ນວັ່ນຢູ່ນີ້. ນີ້ເຂົ້າມາກໍໄປເຫັນທາງເຂົ້າວັດນີ້ ໄປຮັບຊົມພ້ອມກັນວ່າຈະເປັນແບບໃດ. ເຄີຍໄດ້ຍິນແຕ່ຊື່ແຕ່ສຽງທີ່ວ່າບ້ານເກີດຍ່າແມ່ສີເມືອງ ທີ່ຢູ່ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ມື້ນີ້ຂ້າພະເຈົ້າ ທີມງານຊ່ອງຢູທູບສະຫວັນບັນນາ ກໍຈະນຳພາທ່ານຜູ້ຊົມໄປຮັບຊົມວ່າຈະເປັນແບບໃດນັ້ນເອງ. ກໍສ້າງຄວາມສົນໃຈພໍສົມຄວນໃນພີ່ນ້ອງ ວ່າເປັນບ້ານເກີດຂອງຍ່າແມ່ສີເມືອງ ວ່າຈະເປັນແບບໃດ. ໄປຮັບຊົມພ້ອມກັນພີ່ນ້ອງ. ເຂົ້າມາກໍຈະເຫັນທາງແບບຊີ້ເລີຍເດ້ ເປັນທາງເຂົ້າວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນີ້ຈຸດໜຶ່ງທີ່ມີຊື່ສຽງໂດ່ງດັງພໍສົມຄວນ ເພາະວ່າເປັນບ້ານເກີດຂອງຍ່າແມ່ສີເມືອງນັ້ນເອງພີ່ນ້ອງ. ສ່ວນຍ່າແມ່ສີເມືອງຫັ້ນ ເພິ່ນກໍໄດ້ເປັນຮູບປັ້ນຂອງເພິ່ນໄປຢູ່ວັດສີເມືອງນັ້ນເອງພີ່ນ້ອງ. ທີ່ຈິງກໍມີປະຫວັດທີ່ໄປທີ່ມາຂອງເພິ່ນວ່າຈະເປັນແບບໃດ ກໍສາມາດໄປຄົ້ນຢູ່ໃນວາລະສານຕ່າງໆ ພີ່ນ້ອງ. ກໍຖືວ່າໃນທີມງານຊ່ອງສະຫວັນບັນນາ ກໍມີພຽງແຕ່ການນຳສະເໜີພາບໂດຍລວມທົ່ວໆໄປນັ້ນເອງ. ໃນເສັ້ນທາງເຂົ້າມານີ້ ທີ່ເຖິງວ່າຈະເປັນທາງດິນແດງ ແຕ່ວ່າເຂົ້າໄປມາໄດ້ສະດວກເດີພີ່ນ້ອງເດີ ຖືວ່າບໍ່ຍາກ ເຂົ້າໄປມາແບບງ່າຍໆ. ນີ້ເຫັນບໍ່ ຢູ່ພຸ້ນວັດ ໄປເບິ່ງກ່ອນ. ຄືຂ້າພະເຈົ້າກໍເປັນຄັ້ງແລກໃນຊີວິດທີ່ໄດ້ເຂົ້າມາວັດໂຊກໃຫຍ່ນີ້ເຊັ່ນກັນພີ່ນ້ອງ. ແຕ່ພາຍໃນບ້ານນັ້ນກໍໄດ້ໄປຫຼາຍເທື່ອລະ ແຕ່ວ່າວັດນີ້ເປັນຄັ້ງແລກໃນຊີວິດເລີຍ. ຈະໄປເບິ່ງວ່າເປັນແບບໃດ ກໍສ້າງຄວາມສົນໃຈພໍສົມຄວນພີ່ນ້ອງ ຢາກຮູ້ຢາກເຫັນເຊັ່ນກັນ. ນອກຈາກນັ້ນແລ້ວເຂົ້າມານີ້ ໂອ້ ຖືວ່າມີບ້ານຄົນເຕັມໝົດແລ້ວພີ່ນ້ອງເອີຍ. ເມື່ອກ່ອນນະ ໃນ 20 ປີຜ່ານມານະ ຄືວ່າເຂດນີ້ຍັງເປັນທົ່ງນາໝົດ. ມາຮອດປີ 2026 ນີ້ ມື້ນີ້ກໍເປັນວັນທີ 16 ເດືອນ 3 2026 ກໍຖືວ່າເບິ່ງສະພາບຕ່າງໆ ມີການປ່ຽນແປງຫຼາຍເທົ່າແລ້ວພີ່ນ້ອງ. ນີ້ທີ່ວ່າມີເຮືອນໂຮງຈັກໂຮງງານເຕັມພຽບ. ນີ້ຕອນນີ້ຂ້າພະເຈົ້າກໍໄດ້ມາຮອດລະ ເບິ່ງ ຈອດລົດເບື້ອງນອກກ່ອນ ແລ້ວຈັ່ງຈະເຂົ້າໄປເບື້ອງໃນ. ດຽວນີ້ມາຮອດນີ້ແລ້ວພີ່ນ້ອງ. ນີ້ພຸ້ນທາງ 450 ປີຢູ່ເບື້ອງນັ້ນ. ເຂົ້າມາທ່ານຜູ້ຊົມກໍຈະເຫັນບໍ່ ຈະມີປ້າຍຢູ່ໃນນີ້ ນີ້ວັດໂພຄຳໄຊຍະລາມ ໂຊກໃຫຍ່ ບ້ານເກີດຍ່າແມ່ສີເມືອງ ທີ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ເຂົ້າມາທ່ານຜູ້ຊົມກໍຈະເຫັນເປັນປ້າຍ ນີ້ປ້າຍສວຍງາມພີ່ນ້ອງ ວັດໂຊກໃຫຍ່ໂພຄຳໄຊຍະລາມນັ້ນເອງ. ນີ້ໄປເບິ່ງ ເພາະວ່າຢູ່ໃນປ້າຍຕ່າງໆ ເພິ່ນກໍຈະມີການອັບເດດແຕ່ລະໄລຍະແຫຼະພີ່ນ້ອງ. ຖ້າວ່າມີການປັບປຸງຕ່າງໆ ເພິ່ນກໍຈະເຮັດປ້າຍຕິດຢູ່ທາງເຂົ້ານີ້. ໄປເຂົ້າໄປຊົມເບິ່ງໃນຈະເປັນແບບໃດ. ນີ້ເຂົ້າມາພາຍໃນວັດ ໂອ້ ພີ່ນ້ອງ ກວ້າງຂວາງພໍສົມຄວນເດ້. ເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາກໍໄດ້ນຳພາທ່ານຜູ້ຊົມມາຮັບຊົມນັ້ນເອງ. ໂອ້ ມີຕົ້ນໄມ້ ຕົ້ນມະຂາມ ຕົ້ນອື່ນຄົບພຽບພີ່ນ້ອງ ຢູ່ໃນວັດດັ່ງກ່າວ. ພຸ້ນແຫຼະ ຈະເຂົ້າໄປຢູ່ທາງເບື້ອງ ພະພຸດທະເຈົ້ານີ້ ຈອດນີ້. ເຂົ້າມາໃນວັດແລ້ວເດີພີ່ນ້ອງເດີ. ນີ້ບາດນີ້ພີ່ນ້ອງໄດ້ເຂົ້າມາແລ້ວ ເຂົ້າໄປເບິ່ງກັນ. ມີຕົ້ນໄມ້ມະນີໂຄດພີ່ນ້ອງເອີຍ ນີ້ຕົ້ນໄມ້ມະນີໂຄດຢູ່ຈຸດນີ້ ນີ້ທີ່ທ່ານຜູ້ຊົມເຫັນກໍຈະມີສະໜົມ ສວຍງາມພີ່ນ້ອງ ເປັນຕົ້ນໄມ້ມະນີໂຄດກຳລັງມີດອກເບັ່ງບານຂຶ້ນມານັ້ນເອງ. ໂອ້ ສວຍງາມເດ້ພີ່ນ້ອງເອີຍ ດອກຕົ້ນໄມ້ມະນີໂຄດ ມີຫຼາຍໆວັດທີ່ເພິ່ນປູກ. ບັດນີ້ຈະໄປພຸ້ນພີ່ນ້ອງ ໄປເບິ່ງປ້າຍກ່ອນທາງເຂົ້ານີ້ ອ້ອມໆ ສາທຸ ສາທຸ ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ໄດ້ມາເຫັນເດີພີ່ນ້ອງເດີ. ວັດໂຊກໃຫຍ່ຂຶ້ນກັບເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ນີ້ກໍເປັນສາລາສາມັກຄີທຳ ເພິ່ນກໍປິດປະຕູໄວ້ພີ່ນ້ອງ ກໍບໍ່ເປັນຫຍັງພີ່ນ້ອງ. ຂ້າພະເຈົ້າຈະເອົາເປັນພາບພາຍນອກມາໃຫ້ທ່ານຜູ້ຊົມນັ້ນເອງ ແລະຈະໄປເບິ່ງ ນີ້ ເຂົ້າມາກໍຈະເຫັນ ເຫັນບໍ່ພີ່ນ້ອງ ມີປ້າຍ ໂອ້ ໂຕໜັງສືເຮຍນະ ກໍວ່າຮອດແລ້ວເດີ ວັດພູຄຳໄຊຍະລາມ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ປະມານນີ້ແຫຼະພີ່ນ້ອງເອີຍ. ຈະເປັນບ້ານເກີດເຈົ້າແມ່ສີເມືອງນັ້ນເອງພີ່ນ້ອງ. ເພິ່ນກໍໄດ້ ນີ້ ມາໃນສ່ວນເບື້ອງນີ້ກໍຈະມີພະພຸດທະເຈົ້າ ຫຼື ພະເຈົ້າທີ່ເພິ່ນເຮັດປະຕິສັງຂອນອ້ອມຢູ່ໃນຕົ້ນໂພນີ້ ໃບໃຫຍ່ໆເປັນຕົ້ນໂພພີ່ນ້ອງ. ຖ້າເປັນໃບນ້ອຍໆກໍຈະເປັນຕົ້ນໄຮ ແຕ່ມີຫຍວຍຍຸ່ມຍ່ວງຍາວໆ ນັ້ນກໍເປັນຕົ້ນໄຮ. ແຕກຕ່າງກັນຫຼາຍເດ້ພີ່ນ້ອງ ຕົ້ນໂພຕົ້ນໄຮນັ້ນກໍຄືວ່າຕົ້ນໄຮເປັນໃບນ້ອຍ ສ່ວນຕົ້ນໂພຈະເປັນໃບໃຫຍ່ນີ້. ໂອ້ ສວຍງາມເດ້ພີ່ນ້ອງ ການຕົບແຕ່ງປະດັບປະດາຂອງເພິ່ນຂຶ້ນກັບເຈົ້າອະທິການວັດ ແລະ ເຖົ້າແກ່ໃນໂຮມຢູ່ພາຍໃນວັດນັ້ນເອງ ທີ່ວ່າມີການຕົບແຕ່ງໃຫ້ສວຍງາມ ເຮັດເປັນສິ່ງໜຶ່ງດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດເຂົ້າມາຮັບຊົມ ແລະ ເບິ່ງຊີວິດ ແລະ ວັດທະນະທຳຂອງຊາວພຸດທະສາສະໜານັ້ນເອງ. ນີ້ເຫັນບໍ່? ນັ້ນກໍຈະເປັນພະວັນອາທິດນີ້ ພະວັນອາທິດ ພະວັນອາທິດນີ້ ໄປພຸ້ນ ພະທີ່ໃສ່ມືຄຸບລົງໆ ຈະເປັນພະວັນສຸກ ໃສ່ມືຄຸບເທິງກໍຈະເປັນພະວັນອາທິດ. ບັດນີ້ຈະຍ່າງໄປທາງເບື້ອງນີ້ພີ່ນ້ອງ. ສາທຸ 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 ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນຈຸດຖິ່ນຖານບ້ານເກີດຂອງເຈົ້າແມ່ສີເມືອງ ຫຼືວ່າຍ່າແມ່ສີເມືອງທີ່ຄຸ້ນໆຫູນັ້ນເອງພີ່ນ້ອງ. ເຫັນບໍ່? ກໍມີພະເຈົ້ານີ້ອົງໃຫຍ່ເພິ່ນປະຕິສັງຂອນຢູ່ຈຸດ. ພຸ້ນ ໄອ້ຈົວເພິ່ນຂີ່ລົດໄຟຟ້າ. ສາທຸ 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 ຜູ້ຂ້າກໍໄດ້ມາເຫັນ ເປັນບຸນຕາທີ່ໄດ້ມາເຫັນເດີ. ເຮົາກໍສາມາດຈຸດທູບຈຸດທຽນສັກກາລະບູຊາຢູ່ໃນນີ້ໄດ້ພີ່ນ້ອງ. ນີ້ມີພະເຈົ້າເພິ່ນປະຕິສັງຂອນຢູ່ໃກ້ກັບຕົ້ນໂພ ຢູ່ພາຍໃນວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງພີ່ນ້ອງ. ໃນສ່ວນເບື້ອງນີ້ກໍຈະເປັນສິມ ສິມກໍຈະມີພະເຈົ້າໃຫຍ່ຢູ່ໃນນັ້ນ ແຕ່ວ່າເພິ່ນກໍບໍ່ໄດ້ເປີດດອກພີ່ນ້ອງເອີຍ. ແຕ່ວ່າເປັນຍາມບຸນຍາມທານ ເຮົາກໍສາມາດມາເບິ່ງໄດ້ ກໍຈະມີພະເຈົ້າໃຫຍ່ ພະເຈົ້າຫຼາຍໆອົງຢູ່ໃນນັ້ນເຊັ່ນກັນ ແບບວັດທົ່ວໆໄປນັ້ນເອງ. ມາທາງເບື້ອງນີ້ ເຫັນບໍ່? ການເພິ່ນຕົບແຕ່ງສວຍງາມເດ້ພີ່ນ້ອງ ເຫັນບໍ່? ເປັນຮູບແຕ້ມຂອງຍ່າແມ່ສີເມືອງທີ່ເພິ່ນຕິດຢູ່ໃນນີ້ ເພິ່ນແຕ້ມຢູ່ໃນນີ້ເລີຍພີ່ນ້ອງ. ບໍ່ແມ່ນເພິ່ນຕິດດອກ ເພິ່ນກໍແຕ້ມຢູ່ໃນອັນນ່າ ໂອ້ ຕິດເນາະ ເພິ່ນຕິດຢູ່ໃນນີ້ ນີ້ ເປັນຍ່າແມ່ສີເມືອງ ວັດພູຄຳໄຊຍະລາມ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ນີ້ກໍຈະເປັນສັດທາຂອງບຸກຄົນທີ່ເນາະ ທີ່ພິມມາແລ້ວກໍມາຕິດຢູ່ໃນນີ້. ສ່ວນເບື້ອງໃນຫັ້ນກໍຈະເປັນ ນັ້ນແຫຼະ ສາລາສາມັກຄີທຳນັ້ນເອງພີ່ນ້ອງເອີຍ. ຈະເປັນຍາມບຸນຍາມທານນະ ຂ້າພະເຈົ້າຈະບໍ່ເຂົ້າເບື້ອງໃນເດີ ເອົາແຕ່ພາບພາຍນອກມາໃຫ້ທ່ານຜູ້ຊົມແລ້ວກໍແລ້ວກັນ. ກໍຊິແມ່ນຫຼາຍຄອບຄົວພີ່ນ້ອງ ມີຈິດໃຈເຫຼື້ອມສັດທາ ພິມຮູບເພິ່ນແລ້ວກໍມາຕິດໃສ່ນີ້ ຊິແມ່ນປະມານນັ້ນແຫຼະ. ນີ້ມີແຕ່ຮູບຂອງເຈົ້າແມ່ສີເມືອງ ກໍເປັນແບບຮູບ ຖ້າຢາກເຫັນຮູບປັ້ນໂຕຢູ່ພຸ້ນເດີ ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ພີ່ນ້ອງໄປຮັບຊົມເລີຍ ເປັນຮູບປັ້ນຂອງເພິ່ນອັນນີ້ນະ. ນີ້ກໍເປັນບ້ານເກີດຂອງເພິ່ນ. ສວຍງາມ. ບັດນີ້ຈະຍ່າງໄປທາງເບື້ອງນີ້ກ່ອນ ເຫັນອັນນະ ໂອ້ ຈຸດເບື້ອງນີ້ກໍຈະເປັນພະຍານາກ ພະຍານາກຫ້າຫົວ. ທີ່ຈິງແລ້ວເປັນນ້ຳພຸເດ້ພີ່ນ້ອງ ນີ້ເພິ່ນຫາກບໍ່ໄດ້ໃຊ້ແລ້ວເດ້ ຖ້າເພິ່ນປ່ອຍນ້ຳໃສ່ໃນນີ້ກໍລ້ຽງປາໄດ້ນີ້. ເລາະກ່ອນ ເລາະກ່ອນ. ເສື້ອເລີຍ. ນີ້ຈະເປັນສະຖານສົມມຸງຄຸນ ເພິ່ນກໍໄດ້ຕົບແຕ່ງ ມີທູບດອກໄມ້ຕັ້ງຢູ່ໃນນີ້ ເພື່ອເປັນປະດັບປະດາ ຄົນມາເຮັດບຸນເຮັດທານກໍສາມາດມາຖ່າຍຮູບຢູ່ໃນນີ້ໄດ້ພີ່ນ້ອງ. ນີ້ເປັນບ່ອນນັ່ງຖ່າຍຮູບ. ໂອ້ ຕົບແຕ່ງງາມເດີພີ່ນ້ອງເດີ. ພະພຸດທະຮູບທອງຄຳ ວັດໂພຄຳໄຊຍາລາມ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນເນາະ. ເຮົາກໍສາມາດມາສ່ຽງຊີໄດ້ພີ່ນ້ອງ. ນີ້ ມີບາດສະຫວັນ ລາ ສ້າງບາລະມີ. ອໍ ນີ້ ແຕ່ລະຮູບແຕ່ລະຈຸດນີ້ກໍຈະມີຮູບແຕ່ຍາແມ່ສີເມືອງພີ່ນ້ອງ. ສັງເກດເບິ່ງ ເພິ່ນຕົບແຕ່ງນີ້ ດຶງດູດນັກທ່ອງທ່ຽວພໍສົມຄວນເລີຍພີ່ນ້ອງເອີຍ. ມາ ບາດນີ້ຈະອ້ອມໄປທາງເບື້ອງເບິ່ງນີ້ກ່ອນ ພະເຈົ້າຢູ່ໃນນີ້. ສັງເກດແຕ່ລະຈຸດພີ່ນ້ອງ ມີຮູບຍາແມ່ສີເມືອງຕິດຢູ່ເປັນຈຸດເປັນຈຸດເລີຍ. ໂອ້ ເປັນຄັ້ງແລກໃນຊີວິດທີ່ຜູ້ຂ້າເອງກໍໄດ້ມາຮັບຊົມ. ນີ້ ມາເບິ່ງ ອໍ ມີພະເຈົ້າ. ໂອ້ ສັງເກດທີ່ຖືບາດຫັ້ນເປັນພະວັນພຸດພີ່ນ້ອງ. ນີ້ ຖືບາດເປັນພະວັນພຸດ ນີ້ເປັນພະວັນພະຫັດ ພະວັນພຸດ ພະວັນເສົາ. ນີ້ມີພະຍານາກເຈັດຫົວ ຢູ່ເທິງກໍເປັນພະປະຈຳວັນເສົາ. ຍ່າງອ້ອມເປັນມຸມ 360 ອົງສາ ຢູ່ອ້ອມຕົ້ນໂພເລີຍພີ່ນ້ອງ. ກໍແລ້ວແຕ່ການອອກແບບຂອງບາງວັດເດີ ບາງວັດເພິ່ນກໍຈະເປັນອັນນ່າ ແບບເປັນແຖວ. ນີ້ເຫັນບໍ່ພີ່ນ້ອງ ມີພະວັນອັງຄານນອນ ນີ້ເປັນພະນອນ ພະວັນອັງຄານ. ສ່ວນຕໍ່ໄປຫັ້ນກໍເປັນພະວັນອາທິດ. ພະປະຈຳວັນຕ່າງໆ ພີ່ນ້ອງ ມີພະວັນອັງຄານ ພະວັນອາທິດ ພະວັນຈັນ ພະວັນເສົາ. ສວຍງາມເດ້ພີ່ນ້ອງ ມີຕົ້ນ ໂອ້ ພໍດີຖືກຊ່ວງຈັງຫວະຕົ້ນໂພກຳລັງປົ່ງໃບ. ອໍ ກຳລັງປົ່ງໃບ ສວຍງາມ. ມາຈຸດນີ້ກໍຈະເປັນມີຊ້າງໃຫຍ່ ຊ້າງສ້າງໃນວັນທີ 12 ເດືອນ 6 2015 ປີນີ້ 2026 ກໍຖືວ່າຄົບຮອບ 11 ປີແລ້ວພີ່ນ້ອງ. ກໍຖືວ່າໄດ້ 11 ປີນີ້ ເພິ່ນສ້າງແລ້ວແຕ່ປີ 2015. ສວຍງາມ ກໍຈະເຫັນ ໂອ້ ຈະມີລາຍຊື່ຜູ້ໃສ່ສັດທານະ ມີໂຖດອກໄມ້ບັງຢູ່ຫັ້ນ ກໍເລີຍຢ່າແຫຼະ. ມີຊ້າງ ມີມ້າ. ສັງເກດພີ່ນ້ອງ ຢູ່ໃນນີ້ກໍຈະເປັນວັດໂພຄຳ ມີພະພຸດທະຮູບທອງນີ້ພີ່ນ້ອງ ຢູ່ໃນຫັ້ນເພິ່ນປິດເດ້. ຖ້າຈະເຫັນເບື້ອງໃນນີ້ຕ້ອງມາຍາມບຸນນະພີ່ນ້ອງ ມາເຮັດຍາມບຸນ ມາເຮັດຍາມບຸນ ເພິ່ນກໍຈະເປີດໃຫ້ທ່ານຜູ້ຊົມໄດ້ຮັບຊົມນັ້ນເອງ. ສ່ວນເບື້ອງນີ້ກໍຈະເປັນອັນນ່າ ຕົ້ນຊຳຊາ. ໄປເບິ່ງໃກ້ໆ ພີ່ນ້ອງ. ສຽງລົດໄຟຟ້າໄອ້ຈົວະ. ເປັນປ້າຍເປັນບອດຕ່າງໆ ທີ່ເພິ່ນພິມມາໄວ້ນີ້ ກໍຈະເປັນສັດທາຂອງຄອບຄົວຫັ້ນແຫຼະພີ່ນ້ອງ. ນີ້ເພິ່ນພິມມາຕິດມາໄວ້ມາຊົມ ໃຫ້ຜູ້ຄົນທີ່ມາສັກກາລະບູຊາຢູ່ໃນວັດດັ່ງກ່າວນີ້ ກໍໄດ້ຮັບຊົມ ໄດ້ຮັບຖ່າຍຮູບວ່າປະຫວັດ ແລະ ອື່ນໆ. ທີ່ຈິງມີປະຫວັດເດີ ຍາແມ່ສີເມືອງເປັນຫຍັງເພິ່ນຈັ່ງເກີດຢູ່ນີ້ ແຕ່ວ່າເພິ່ນເປັນຮູບປັ້ນເອົາໄປພຸ້ນ ວັດສີເມືອງ ເມືອງສີສັດຕະນາກ ນະຄອນຫຼວງວຽງຈັນ ພີ່ນ້ອງ. ພະພຸດທະຮູບທອງດຳ ອໍ ຢູ່ໃນນີ້ແຫຼະພີ່ນ້ອງເອີຍ ແຕ່ວ່າເພິ່ນເຮັດເປັນຮູບຢູ່ໃນເບື້ອງນອກ. ກະບໍ່ເປັນຫຍັງ ເອົາແຕ່ພາບເບື້ອງນອກມາໃຫ້ທ່ານຜູ້ຊົມ ເບື້ອງໃນກໍບໍ່ໄດ້ເຂົ້າໄປ. ເບື້ອງນີ້ກໍເປັນເບື້ອງອອກຄືກັນພີ່ນ້ອງ ທາງອອກ ມີຢູ່ສາມປະຕູ ສີ່ປະຕູອອກໃນວັດ. ບັດນີ້ຈະຍ່າງໄປທາງເບື້ອງນີ້ກັນ ໄປຫາແມ່ອອກນັ່ງລົມກັນວຸບໆຢູ່ເບື້ອງນັ້ນ. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ນີ້ກໍຈະເປັນກຸຕິພີ່ນ້ອງ ເປັນກຸຕິບ່ອນນອນຂອງຄູບາສາມະເນນນັ້ນເອງ. ນີ້ກໍຈະເປັນຫໍກອງພີ່ນ້ອງ ເປັນຫໍກອງນີ້ຈະເປັນຢູ່ສາມຊັ້ນ ເປັນສາມຊັ້ນ ເປັນໂກງ ແລ້ວກໍກອງ ແລ້ວກໍລະຄັງພີ່ນ້ອງ ຄ້າຍໆຄືແບບວັດທົ່ວໄປ. ຖ້າເປັນຍາມບຸນຍາມທານນີ້ຄົນເຕັມເລີຍພີ່ນ້ອງເອີຍ. ນີ້ເຫັນບໍ່ ອອກໄປບ່ອນນີ້ກໍເຂົ້າໄປວັດ ບໍ່ແມ່ນ ຂໍໂທດ ເຂົ້າໄປ ອອກໄປເບື້ອງນີ້ກໍເປັນເຂົ້າໄປບ້ານ ເປັນບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ກໍຖືວ່າບ້ານໂຊກໃຫຍ່ໂຊກນ້ອຍ. ນີ້ຈະເປັນໂຊກໃຫຍ່ ກໍເປັນອີກໜຶ່ງບ້ານທີ່ມີໝູ່ບ້ານຫຼາຍພໍສົມຄວນເລີຍພີ່ນ້ອງ. ເຫັນບໍ່ ນີ້ໄປເຂົ້າໝູ່ບ້ານນີ້ ລ້ຽວຊ້າຍລ້ຽວຂວາໄປຊື່ ເປັນທາງຊອດ. ຕົວນີ້ຈະເປັນອ້ອມວັດ. ຖ້າມີບຸນມີທານນີ້ກໍພໍ່ອອກແມ່ອອກ ອອກຕົນຍາດໂຍມກໍໄດ້ມາເຮັດບຸນຢູ່ໃນນີ້ແຫຼະ. ໂອ້ ບັນຍາກາດຖືວ່າສວຍງາມອີ່ຫຼີພີ່ນ້ອງ. ເປັນຄັ້ງແລກໃນຊີວິດທີ່ຜູ້ຂ້າເອງກໍໄດ້ມາເຫັນກັບຕາ ໃນວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເຊິ່ງເປັນບ່ອນເກີດຂອງຍ່າແມ່ສີເມືອງນັ້ນເອງພີ່ນ້ອງ. ນີ້ແຫຼະ ໂດຍລວມຈະເປັນປະມານນີ້ພີ່ນ້ອງ ຄືຖືວ່າສວຍງາມເດ້. ກໍສາມາດມາຮັບຊົມໄດ້ເດີພີ່ນ້ອງ ມາງ່າຍໆ ເຂົ້າມາໂລດບ້ານໂຊກໃຫຍ່ນີ້ ເຊິ່ງມີວັດຢູ່ທາງຫົວບ້ານນີ້ເອງພີ່ນ້ອງ ຫຼືວ່າເຂົ້າມາທາງ 450 ປີກໍໄດ້ ກໍຈະມີປ້າຍເຂົ້າມາ ງ່າຍໆ ພີ່ນ້ອງ ບໍ່ຍາກບໍ່ຫຼົງ. ກໍຈະມີຍ່າແມ່ທໍລະນີ ແລະ ພະເຈົ້າອັນນີ້. ໂອ້ ຖືວ່າຕົ້ນໄມ້ເພິ່ນກໍໄດ້ປູກ ອັນນັ້ນຊິເປັນຕົ້ນຄຣິສມາດບໍ່ພີ່ນ້ອງ? ນີ້ປາຍແຫຼມໆຢູ່ນີ້. ບັດນີ້ຈະຍ່າງອ້ອມສິມອີກຮອບໜຶ່ງພີ່ນ້ອງເອີຍ ເພາະວ່າມາສັງເກດເບິ່ງ ວັດໂຊກໃຫຍ່ເພິ່ນກໍມີການຕົບແຕ່ງ ເພິ່ນບໍ່ໄດ້ຕິດຫຼ່ຽມແບບດອກບົວ ແຕ່ເພິ່ນເອົາອັນນ່າ ພະຍາກະບິນລະພົມບໍ່ ອັນຂາວໆຫັ້ນນະເດ້ ເພິ່ນກໍເອົາມາປະຕິສັງຂອນ ຕັ້ງຢູ່ອ້ອມແທນຕິດຫຼ່ຽມນັ້ນເອງພີ່ນ້ອງ. ເປັນສັດທາຂອງຄອບຄົວເລີຍພີ່ນ້ອງ ສ້າງນະ. ນີ້ ພະວັນສຸກ ເອີຍ ພະວັນຈັນ ເອີຍ ພະວັນອາທິດ ຂໍໂທດ ເປັນພະວັນອາທິດ ໃສ່ມືຂຶ້ນເທິງ ມີບາດກໍເປັນພະວັນພຸດ ຍ່າແມ່ທໍລະນີຫັ້ນກໍເປັນພະທຸດົງ ຈັບໄມ້ສັກເທົ້າຄັນຮົ່ມເປັນພະທຸດົງ. ນີ້ຈະອ້ອມໄປທາງເບື້ອງນີ້ກ່ອນພີ່ນ້ອງ ອ້ອມໄປພະ ສາທຸ ສາທຸ ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນນີ້. ນີ້ເພິ່ນກໍບໍ່ໄດ້ຕິດລຽບແບບດອກບົວພີ່ນ້ອງ ແຕ່ກໍສວຍງາມອີກແບບທີ່ພີ່ນ້ອງ ເຮັດເປັນແບບລຽບໆ ແລ້ວເພິ່ນກໍ ຖ້າວ່າຄອບຄົວໃດມີຈິດໃຈເຫຼື້ອມສັດທາ ກໍສາມາດມາເຮັດບຸນເຮັດທານໄດ້ພີ່ນ້ອງ ບໍ່ເປັນຫຍັງ. ການອັນນ່າ ເຮັດບຸນເຮັດທານຢູ່ພາຍໃນວັດນີ້ບໍ່ໄດ້ວ່າໃສ່ໜ້ອຍໃສ່ຫຼາຍພີ່ນ້ອງ ກໍແລ້ວແຕ່ສັດທາຂອງຄອບຄົວນັ້ນເອງພີ່ນ້ອງ ທີ່ມີຈິດໃຈເຫຼື້ອມສັດທາ ສ້າງວັດສ້າງວາ ສ້າງໄດ້ຕະຫຼອດພີ່ນ້ອງ ຕະຫຼອດຊີວິດແຫຼະພີ່ນ້ອງ ກໍແລ້ວແຕ່ເງື່ອນໄຂຄວາມສະດວກຂອງຄອບຄົວໃຜມັນເອງ ອັນນີ້ບໍ່ໄດ້ວ່າບັງຄັບກັນ ທານຫຼາຍທານໜ້ອຍນັ້ນເອງ ກໍຖືວ່າມາເຮັດບຸນໄດ້ທຸກຄົນ. ນີ້ແຫຼະ ກໍຈະເປັນແຕ່ມື້ວັນ ມີເປັນບຸນຕ່າງໆ ເພິ່ນກໍຈະເປີດໃຫ້ພໍ່ອອກແມ່ອອກມາສັກກາລະບູຊາ ມາເຂົ້າວັດຟັງທຳ. ນີ້ກໍເຂົ້າໄປກາບໄຫວ້ຢູ່ພາຍໃນນັ້ນ ກໍຈະມີພະພຸດທະຮູບຈຳນວນຫຼາຍອົງນັ້ນເອງ. ກໍຖືວ່າທາງຂຶ້ນນີ້ເພິ່ນກໍໄດ້ຕົບແຕ່ງແບບຊີ້ແຫຼະ ມີພະຍານາກທຸກໆວັດແບບຊີ້ພີ່ນ້ອງ. ກໍບາງວັດກໍໃສ່ສາມຫົວ ອັນນີ້ສ່ວນຫຼາຍກໍເຮັດແຕ່ຫົວດຽວ ເປັນຫົວດຽວນີ້ ມີຕາປຶກຈຶ້ງ. ນີ້ແຫຼະພີ່ນ້ອງເອີຍ ເບິ່ງເອົາ ເປັນຈຸດ ເປັນບ້ານເກີດຂອງຍ່າແມ່ສີເມືອງ ທີ່ຢູ່ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ບາດນີ້ຈະຍ່າງໄປສຸດເບື້ອງນັ້ນອີກ ບາດນັ້ນຄືຮູ້ສຶກວ່າມີອັນນ່າ ໂຖດອກໄມ້ເດ້ພີ່ນ້ອງເອີຍ. ແລ້ວກໍທີ່ກາງບ້ານພໍດີເປັນຈຸດອັນນ່າຜ່ານ ກໍມີລົດຜ່ານກາງນີ້ເລີຍພີ່ນ້ອງ. ເອົາອອກນີ້ໄປສອດທາງ 450 ປີ ທາງເບື້ອງໜ້າພຸ້ນ ກໍຖືວ່າມີຜູ້ຄົນມາທາງນີ້ເຊັ່ນກັນ. ນີ້ກໍຈະເປັນກຸຕິ ກຸຕິພີ່ນ້ອງ. ຖ້າວ່າເຮົາກໍສາມາດມາກາບມາໄຫວ້ ນີ້ ຈຸດແທ້ໆທີ່ວ່າຍ່າແມ່ສີເມືອງເນາະ ນີ້ເພິ່ນເຮັດເປັນເຮືອນຢູ່ໃນນີ້ ທ່ານຜູ້ຊົມ. ນີ້ກໍຖືວ່າເຮົາມາເຫັນມີປ້າຍ ເຫັນບໍ່? ຍິນດີຕ້ອນຮັບມາຮອດແລ້ວ ວັດໂຊກໃຫຍ່ ວັດໂພຄຳໄຊຍາລາມ ບ້ານໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ທີ່ວ່າທີ່ບ້ານເກີດຍ່າແມ່ສີເມືອງ ນີ້ເຫັນບໍ່? ນີ້ເດີພີ່ນ້ອງເດີ ໄດ້ມາເຫັນກັບຕາແລ້ວພີ່ນ້ອງ. ຫໍຍ່າແມ່ສີເມືອງກໍຢູ່ໃນນີ້ ກໍມີຮູບປັ້ນເພິ່ນຢູ່ໃນຫັ້ນ ແຕ່ຂ້າພະເຈົ້າຈະບໍ່ເຂົ້າໄປເບື້ອງໃນພີ່ນ້ອງ. ວ່າກໍມີຜູ້ຄົນມາກາບມາໄຫວ້ສັກກາລະບູຊາ. ຈຸດນີ້ຈະເປັນຫໍຍ່າແມ່ສີເມືອງ. ສາທຸ ສາທຸ ຜູ້ຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນຢູ່ນີ້ ວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຈະບໍ່ໄດ້ເຂົ້າໄປເບື້ອງໃນພີ່ນ້ອງ ກະຮູບປັ້ນຂອງເພິ່ນກໍສາມາດໄປເບິ່ງຢູ່ໃນວັດສີເມືອງກໍໄດ້ ອັນດຽວກັນເລີຍ ແບບດຽວກັນເລີຍພີ່ນ້ອງເອີຍ. ເຊິ່ງຢູ່ໃນນີ້ກໍຈະມີພະທອງສຳເລັດຢູ່ໃນຫັ້ນ. ຈະບໍ່ໄດ້ເຂົ້າໄປເບື້ອງໃນເດີພີ່ນ້ອງເດີ ເອົາແຕ່ພາບພາຍນອກມາໃຫ້ທ່ານຜູ້ຊົມພີ່ນ້ອງ. ກໍມາສັງເກດເບິ່ງແລ້ວ ໃນຈຸດສະຖານທີ່ຕ່າງໆນີ້ ເປັນບ່ອນຮອງຮັບພໍ່ອອກແມ່ອອກ ອອກຕົນຍາດໂຍມທີ່ມາກາບໄຫວ້ສັກກາລະບູຊາຍ່າແມ່ສີເມືອງ. ກໍຖືວ່າເປັນອີກໜຶ່ງສະຖານທີ່ເພິ່ນກໍໄດ້ມີການກະກຽມໂຕະຕັ່ງຢູ່ໃນນີ້ຫຼາຍພໍສົມຄວນເດ້ ໂດຍສະເພາະຈະເປັນຍາມບຸນພີ່ນ້ອງ ກໍຈະມີຜູ້ຄົນມາຫຼາຍພໍສົມຄວນ. ນີ້ມີແມວ ແມວ ແມວ ແມວພີ່ນ້ອງ ແມວ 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 ແມວຍ່າງມາຫາພີ່ນ້ອງເອີຍ ແມວ ແມວ. ນີ້ຫໍແມ່ສີເມືອງພີ່ນ້ອງ ທີ່ຢູ່ຈຸດບ້ານເກີດຂອງເພິ່ນ. ບັດນີ້ຈະຍ່າງໄປທາງເບື້ອງນອກແລ້ວພີ່ນ້ອງ ເພາະວ່າເປັນຫຍັງຈັ່ງບໍ່ເຂົ້າໄປໃນຫໍຍ່າແມ່ສີເມືອງ ເພາະວ່າທາງບໍ່ທັນໄດ້ຖາມອັນນ່າ ເຈົ້າອະທິການວັດວ່າເພິ່ນອະນຸຍາດໃຫ້ເຂົ້າໄປຖ່າຍວິດີໂອຢູ່ໃນບໍ່ ກໍເລີຍວ່າຂ້າພະເຈົ້າບໍ່ໄດ້ໄປດອກພີ່ນ້ອງ ແຕ່ເອົາພາບພາຍນອກ. ມາຮອດຈຸດນີ້ກໍຈະເປັນຈຸດໜຶ່ງທີ່ເພິ່ນກໍປະຕິສັງຂອນພະພຸດທະຮູບນີ້ເຂົ້າມາຢູ່ໃນຈຸດນີ້. ນີ້ເຫັນບໍ່ ກໍຈະມີອົງໃຫຍ່ອົງນ້ອຍ ຄົບຖ້ວນ ກໍສາມາດເຂົ້າມາສັກກາລະບູຊາໄດ້ເດີພີ່ນ້ອງເດີ. ສາທຸ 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 ພວກຂ້າກໍໄດ້ເປັນບຸນຕາທີ່ໄດ້ມາເຫັນ. ໂອ້ ຖືວ່າສວຍງາມອີ່ຫຼີ. ໃນສ່ວນເບື້ອງຂ້າງຫຼັງກໍຈະເປັນທົ່ງນາພີ່ນ້ອງ ທົ່ງນາຊ່ວງນີ້. ເປັນຫີນອ່ອນເດ້ພີ່ນ້ອງ ເພິ່ນເອົາຫີນອ່ອນມາຂວດເຮັດເປັນແບບພະເຈົ້ານີ້ ເປັນຫີນອ່ອນ. ໂອ້ ສວຍງາມ. ມາເບິ່ງໄດ້ພີ່ນ້ອງ ຢູ່ວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນນັ້ນເອງ. ເປັນຫີນ. ໂອ້ ນີ້ເປັນຮອຍເພິ່ນກຽມຊິເຮັດຂວດເປັນພະຫັ້ນແຫຼະນີ້ ເປັນຮູບຮ່າງຂຶ້ນມາໜ້ອຍໜຶ່ງລະ ແລ້ວເພິ່ນໂຈະນີ້ ບໍ່ໄດ້ເຮັດນີ້. ທີ່ຈິງແລ້ວເພິ່ນຖ້າມີຜູ້ສືບຕໍ່ນະ ສາມາດຂວດເປັນ ຮູບພະຕໍ່ໄປໄດ້. ນີ້ສັງເກດເປັນຫີນພີ່ນ້ອງ ນີ້ຂວ້ນມາແລ້ວກໍຈະເປັນແບບຊີ້ແຫຼະ ຕ້ອງເປັນນັກສີມືເກັ່ງໆ ນັກປະຕິມາກຳແທ້ໆເຮັດອັນນີ້. ນີ້ເພິ່ນຂວ້ນໄດ້ແນວລະ ເພິ່ນໂຈະເພິ່ນເຊົານີ້ເບິ່ງ ຫຼາຍປີພໍສົມຄວນແລ້ວເພິ່ນປະໄວ້ນີ້. ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງ YouTube ສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ບັດນີ້ກໍຈະຍ່າງອ້ອມຮອບໄປຈຸດທີ່ວ່າເພິ່ນມີໂຖດອກໄມ້ຫຼາຍໆ ນະພີ່ນ້ອງ. ໂອ້ ສວຍງາມພີ່ນ້ອງເອີຍ. ນີ້ກໍຈະເປັນກຸຕິ ເປັນຈຸດໜຶ່ງນີ້ ເພິ່ນເຮັດອັນນ່າ ໂຖດອກໄມ້ ໂອ້ ມີດອກໄມ້ ໜ້າຈະຂາຍພ້ອມພີ່ນ້ອງ. ຍ່າງເລາະ ດອກໄມ້ສວຍງາມພີ່ນ້ອງ ຢູ່ພາຍໃນວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນ. ຮົ່ມເຢັນດີພີ່ນ້ອງ ມີຕົ້ນໄມ້ຫຼາຍເດ້ ນີ້. ນັ້ນກໍຖືວ່າເປັນການຍ່າງເກືອບອ້ອມຮອບທຸກຈຸດຂອງວັດໂຊກໃຫຍ່ ເມືອງໄຊເສດຖາ ນະຄອນຫຼວງວຽງຈັນແລ້ວພີ່ນ້ອງ. ບັດນີ້ກໍຈະເດີນທາງໄປຢູ່ຈຸດນັ້ນ ແລ້ວເອົາເປັນມຸມ 360 ອົງສາມາໃຫ້ທ່ານຜູ້ຊົມ. ຫຼັງຈາກນັ້ນກໍຈະໄດ້ເດີນທາງກັບບ້ານພີ່ນ້ອງ. ກໍຖືວ່າອີກໜຶ່ງບັນຍາກາດທີ່ຊ່ອງສະຫວັນບັນນາໄດ້ເກັບພາບມາໃຫ້ທ່ານຜູ້ຊົມ. ບາງຄົນອາດຈະວາດພາບບໍ່ອອກ ບໍ່ທັນເຫັນວ່າຢູ່ຈຸດໃດ. ມາຮອດຈຸດນີ້ພີ່ນ້ອງ ຈະເປັນເມື່ອກ່ອນຫັ້ນ ຕົວນີ້ກໍຈະເປັນທົ່ງນາແຫຼະເນາະ. ທາງເຂົ້າມາແຕ່ທາງ 450 ປີ ເຂົ້າມາກໍຈະເຫັນສາລາສາມັກຄີທຳ. ໄປທາງເບື້ອງນີ້ກໍຈະເຫັນເປັນແບບສິມ ແບບສິມ ແລ້ວທາງອອກໄປຊື່ກໍຈະເປັນສອດບ້ານໂຊກໃຫຍ່. ມານີ້ກໍຈະເປັນຈຸດທີ່ວ່າ ຫໍຍ່າແມ່ສີເມືອງຢູ່ຈຸດນີ້. ນີ້ກໍຈະເປັນກຸຕິ ເປັນພະເຈົ້າຢູ່ໃນນີ້. ສ່ວນເບື້ອງນີ້ກໍຈະໄປສອດບ່ອນເພິ່ນເຮັດໂຖດອກໄມ້ໄວ້ຫັ້ນ. ຄົບ 360 ອົງສາໄປຫຍັງ. ວັນນີ້ກໍຈະໄດ້ເດີນທາງກັບບ້ານແລ້ວພີ່ນ້ອງເອີຍ. ຕ້ອງຂໍຂອບໃຈທາງ FC ທັງພາຍໃນ ແລະ ຕ່າງປະເທດ ທີ່ອາໄສຢູ່ຕ່າງປະເທດ ທີ່ເຂົ້າມາຮັບຊົມຊ່ອງ YouTube ສະຫວັນບັນນາ ກໍໄດ້ພະຍາຍາມອັບເດດຫຼາຍຈຸດຫຼາຍໝ່ອງມາໃຫ້ທ່ານຜູ້ຊົມໄດ້ຮັບຊົມ. ໂດຍລວມກໍຈະປະມານນັ້ນນະພີ່ນ້ອງ. ມາເຮົານີ້ກໍນຳສະເໜີວິດີໂອຕົວນີ້ຂໍຈົບພຽງນີ້ ພົບກັນໃໝ່ໃນຕອນຕໍ່ໄປ. ຂໍຂອບໃຈ. ຊຸດຍ່າແມ່ສີເມືອງ.